ນະຄອນຫຼວງວຽງຈັນຈະປູກຕົ້ນໄມ້ໃນວັນທີ 1 ມິຖຸນາທີ່ຈະມາເຖິງນີ້ ຢູ່ເຂດພື້ນທີ່ໄຟໄໝ້ລາມປ່າເຂດປ່າສະຫງວນແຫ່ງຊາດພູພະນັງ ໃນເນື້ອທີ່ 6 ເຮັກຕາ ແລະ ຈະນຳໃຊ້ເບ້ຍໄມ້ 6,000 ເບ້ຍ. ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນໄດ້ລາຍງານໃຫ້ຮູ້ກ່ຽວກັບແຜນການກະກຽມຜະລິດເບ້ຍໄມ້, ປູກຕົ້ນໄມ້ ແລະ ຟື້ນຟູປ່າປະຈຳປີ 2026 ໃນຂອບເຂດເກົ້າຕົວເມືອງໃນນະຄອນຫຼວງວຽງຈັນວ່າ, ສຳລັບແຜນວຽກດັ່ງກ່າວໄດ້ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເກົ້າຕົວເມືອງ ແລະ ພາກສ່ວນຕ່າງໆ ລົງຊຸກຍູ້ບັນດາສວນກ້າເບ້ຍໄມ້ພາກລັດ ແລະ ເອກະຊົນ ຜະລິດເບ້ຍໄມ້ເພື່ອຮອງຮັບການປູກໄມ້, ເຊິ່ງລວມມີເບ້ຍໄມ້ທັງໝົດ 3 ລ້ານເບ້ຍ, ມີຊະນິດພັນໄມ້ຄື ໄມ້ດູ່, ໄມ້ແຕ່ຂ່າ, ໄມ້ເກດສະໜາ, ໄມ້ສັກ, ໄມ້ວິກ, ໄມ້ປະດັບ, ໄມ້ກິນໝາກ ແລະ ໄມ້ຊະນິດອື່ນໆ. ໃນປີ 2026 ຕາມແຜນປູກຕົ້ນໄມ້ຟື້ນຟູປ່າ ຄາດໝາຍສູ້ຊົນໃຫ້ໄດ້ 405 ເຮັກຕາ, ໃນນັ້ນປູກເປັນສິນຄ້າ 300 ເຮັກຕາ, ປູກຟື້ນຟູປ່າ 100 ເຮັກຕາ, ປູກປະດັບຕາມເສັ້ນທາງ, ດິນລວມ, ດິນລັດ, ຄຸ້ມຄອງຕາມສະຖານທີ່ສວນສາທາລະນະ, ສຳນັກງານອົງການ, ແຄມທາງ, ດິນບຸກຄົນ, ດິນບໍລິສັດ, ດິນໂຮງງານ ແລະ ດິນອື່ນໆ ໃຫ້ໄດ້ 5 ເຮັກຕາ. ສຳລັບການກະກຽມເນື້ອທີ່ຈັດພິທີປູກຕົ້ນໄມ້ຂອງເກົ້າຕົວເມືອງ ວັນທີ 1 ມິຖຸນາ 2026 ແມ່ນຈະປູກຕາມເສັ້ນທາງ 450 ປີ, ບ່ອນທີ່ຕົ້ນໄມ້ຕາຍມີສາມເມືອງຄື ເມືອງໄຊເສດຖາ, ໄຊທານີ ແລະ ເມືອງຫາດຊາຍຟອງ ຈະນຳໃຊ້ເບ້ຍໄມ້ 3,385 ເບ້ຍ ຊະນິດດອກຈຳປາ. ເມືອງໄຊທານີປູກຢູ່ວັດປ່ານາສາລາ, ເນື້ອທີ່ປູກ 2 ເຮັກຕາ, ສະໂມສອນບ້ານດົງບັງ 3 ເຮັກຕາ, ໂຮງຮຽນບ້ານດົງບັງ 2 ເຮັກຕາ, ຈະນຳໃຊ້ເບ້ຍໄມ້ 3,888 ເບ້ຍ, ຊະນິດໄມ້ອຸດສາຫະກຳ, ໄມ້ປະດັບ ແລະ ໄມ້ໃຫ້ໝາກ. ເມືອງປາກງື່ມ ປູກຢູ່ໂຮງຮຽນບ້ານພ້າວ, ເນື້ອທີ່ປູກ 2 ເຮັກຕາ, ຈະນຳໃຊ້ເບ້ຍໄມ້ 3,200 ເບ້ຍ, ຊະນິດໄມ້ອຸດສາຫະກຳປະດັບ ແລະ ກິນໝາກ. ເມືອງຫາດຊາຍຟອງ ບ້ານນາຍາງ ປູກຟື້ນຟູປ່າ, ປູກເສີມກ້ອງປ່າ ທີ່ມີເນື້ອທີ່ປູກ 5 ເຮັກຕາ, ຈະນຳໃຊ້ເບ້ຍໄມ້ 5,000 ເບ້ຍ. ເມືອງສີໂຄດຕະບອງ ບ້ານວຽງຄຳ ແຄມທາງ ມີເນື້ອທີ່ປູກ 0.3 ເຮັກຕາ, ຈະນຳໃຊ້ເບ້ຍໄມ້ 600 ເບ້ຍ, ຊະນິດໄມ້ສະຟາງ. ເມືອງສີສັດຕະນາກ ປູກຢູ່ເສັ້ນທາງບ້ານດອນນົກຂຸ້ມ ຫາບ້ານດອນກອຍ, ມີເນື້ອທີ່ປູກ 0.2 ເຮັກຕາ, ຈະນຳໃຊ້ເບ້ຍໄມ້ 150 ເບ້ຍ, ຊະນິດໄມ້ຄູນ. ເມືອງຫາດຊາຍຟອງ ປູກຢູ່ທາງເຂົ້າວັດໜອງຄຳແສນ, ມີເນື້ອທີ່ປູກ 0.5 ເຮັກຕາ, ຈະນຳໃຊ້ເບ້ຍໄມ້ 100 ເບ້ຍ, ຊະນິດໄມ້ປະດັບ. ເມືອງສັງທອງ ປູກຢູ່ບ້ານຊໍ່ ດົງປ່າແຕ້ ປູກເສີມກ້ອງປ່າ, ມີເນື້ອທີ່ປູກ 9 ເຮັກຕາ, ຈະນຳໃຊ້ເບ້ຍໄມ້ 9,000 ເບ້ຍ, ຊະນິດໄມ້ອຸດສາຫະກຳ. ເມືອງຈັນທະບູລີ ປູກຢູ່ໂຮງຮຽນມັດທະຍົມສົມບູນບ້ານບໍ່ນາງົວ, ມີເນື້ອທີ່ປູກ 0.3 ເຮັກຕາ, ຈະນຳໃຊ້ເບ້ຍໄມ້ 100 ເບ້ຍ, ຊະນິດໄມ້ອຸດສາຫະກຳ ແລະ ໄມ້ປະດັບ. ສ່ວນພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ສົມທົບກັບກົມປ່າໄມ້ ແລະ ອົງການປົກຄອງເມືອງສັງທອງ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ບ້ານເພຍລາດ ຈະຈັດພິທີປູກໄມ້ໃນວັນທີ 1 ມິຖຸນາ 2026 ປູກຢູ່ບ້ານເພຍລາດ ເຂດເນື້ອທີ່ໄຟໄໝ້ລາມປ່າ ເຂດປ່າສະຫງວນແຫ່ງຊາດພູພະນັງ ໃນເນື້ອທີ່ 6 ເຮັກຕາ, ຈະນຳໃຊ້ເບ້ຍໄມ້ 6,000 ເບ້ຍ, ຊະນິດໄມ້ແຕ່ຂ່າ, ໄມ້ດູ່ ແລະ ໄມ້ຍົມຫີນ, ໄມ້ແຄນ ແລະ ໄມ້ອື່ນໆ.